ະບາຍດີ. ຢາສາມາດບັນເທົາອາການຄົນເຈັບ ແລະ ຮັກສາພະຍາດໄດ້. ແນວໃດກໍຕາມ, ເຖິງແມ່ນວ່າຢາຈະມີການພັດທະນາທີ່ດີຂຶ້ນຫຼາຍ, ແຕ່ກໍບໍ່ມີຄວາມໝາຍຖ້າບໍ່ສາມາດໃຫ້ຢາຄົນເຈັບທີ່ຖືກຕ້ອງ. ສະນັ້ນ, ເຮົາຕ້ອງລະມັດລະວັງທີ່ສຸດເນາະ ໃນການໃຫ້ຢາຄົນເຈັບທີ່ຖືກຕ້ອງ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການໃຫ້ຢາຄົນເຈັບແບບໃດ ໃຫ້ຄົນເຈັບໄດ້ຮັບຢາທີ່ຖືກຕ້ອງ ແລະ ປອດໄພ. ກ່ອນອື່ນໝົດ, ຫຼັງຈາກທີ່ທ່ານໝໍວິສິດແລ້ວ, ທ່ານໝໍຈະມາຂຽນຢາ. ການຂຽນຈະລົງເລິກໃຫ້ລາຍລະອຽດເນາະ, ເພາະວ່າເປັນການສື່ສານປະເພດໜຶ່ງ, ມັນຈະບໍ່ມີຄວາມໝາຍຖ້າວ່າບໍ່ສາມາດສົ່ງເຖິງບຸກຄົນອື່ນໄດ້. ຫຼັງຈາກທ່ານໝໍເພິ່ນຂຽນໃບສັ່ງຢາແລ້ວ, ພະຍາບານຈະລວບລວມເອົາໃບສັ່ງຢາຂອງຄົນເຈັບທັງໝົດ ເພື່ອນຳໄປທີ່ຫ້ອງຈ່າຍຢາ, ເພາະວ່າເປັນຄົນເຈັບເນາະ. ໃບບົ່ງຢາທັງໝົດຈະແມ່ນເປັນພະຍາບານທີ່ເປັນຄົນມາຮັບສົ່ງ. ພະຍາບານຈະເອົາໃບບົ່ງຢາທັງໝົດມາທີ່ຫ້ອງປະກັນສັງຄົມເນາະ, ເພາະວ່າຄົນເຈັບທີ່ນອນຈະແມ່ນນອນຢູ່ໃນປະກັນສັງຄົມ ກປສ, ອປລ, ອປສ, ແລ້ວເຮົາຈະໄດ້ມາຈ້ຳກາຢູ່ໃນຈຸດນີ້ກ່ອນ ຈຶ່ງເອົາໄປທີ່ຫ້ອງຈ່າຍຢາ. ຫຼັງຈາກທີ່ໄດ້ຈ້ຳຫ້ອງປະກັນສັງຄົມແລ້ວເນາະ, ບົ່ງຢາທັງໝົດກໍຈະໄດ້ຖືກນຳມາສົ່ງທີ່ຫ້ອງຈ່າຍຢາ, ຈະຫ້ອງໃສ່ລາຄາຢາ, ເຊິ່ງໃນນັ້ນຈະມີພະນັກງານກັນຢາ, ເພິ່ນຈະເປັນຜູ້ຮັບບົ່ງຢາ. ຈາກທີ່ທ່ານໝໍກັນຢາເພິ່ນກະກຽມຢາລຽບຮ້ອຍແລ້ວເນາະ, ເພິ່ນຈະໄດ້ເອົາມາໄວ້ ບັນຈຸໄວ້ທີ່ລໍ້ຂອງໜ່ວຍງານຫັ້ນ, ແລ້ວເພິ່ນຈະໄດ້ມາເອີ້ນຊື່ຂອງພະນັກງານພະຍາບານຢູ່ໜ່ວຍງານ ແລ້ວມາຮັບເອົາຢາ. ປະຊາສຳພັນທຸກຕຶກພາຍນອກ ມາເອົາຢາຫ້ອງເບີ 14. ຫຼັງຈາກທີ່ທາງກັນຢາເພິ່ນໄດ້ເອີ້ນຊື່ພະຍາບານເພິ່ນມາຮັບຢາແລ້ວ, ເພິ່ນຈະໄດ້ມາເຊັກ ຄືເຊັກອີກຮອບເທື່ອ ຮອບທີໜຶ່ງເນາະ, ກໍຄືເຊັກຕາມໃບສັ່ງຢາ, ຈະເປັນຊະນິດຂອງຢາ, ຈຳນວນຂອງຢາ ແລະ ກໍປະລິມານຂອງຢາຕາມໃບສັ່ງຢາ. ຫຼັງຈາກທີ່ພະຍາບານເພິ່ນໄປຮັບຢາມາຮອດຈຸດແລ້ວເນາະ, ເພິ່ນຈະມາເຊັກຄືນອີກຮອບທີສອງ ເພື່ອປ້ອງກັນຄວາມຜິດພາດຫັ້ນເນາະ. ໃນເຊັກຕອນນີ້ຈະແມ່ນເຊັກຈຳນວນຂອງຢາເຊັ່ນດຽວກັນ ແລະກະຈະໄດ້ລົງຊື່ຄົນເຈັບໃສ່ຖົງຢາ ແລະກະອຸປະກອນຕ່າງໆທີ່ວ່າກ່ຽວກັບຂອງຄົນເຈັບ. ນີ້ແມ່ນການກຽມຢາໃຫ້ຄົນເຈັບເນາະ. ການກຽມຢາໃຫ້ຄົນເຈັບ ກ່ອນຈະໄປສັກໃຫ້ຄົນເຈັບ ກ່ອນອື່ນໝົດຕ້ອງໄດ້ເບິ່ງຕາມປຶ້ມສັກຢາ, ເຊິ່ງໃນປຶ້ມບັນທຶກການສັກຢາຈະມີການລະບຸໂມງ, ລະບຸໂລຢາທີ່ຈະໃຫ້ກັບຄົນເຈັບນັ້ນເນາະ. ເພື່ອປ້ອງກັນຄວາມຜິດພາດອີກຮອບສຸດທ້າຍ ກໍຄືຕ້ອງໄດ້ເຊັກຕາມຖົງຢາຄົນເຈັບ, ແລ້ວຢາທີ່ປຸງແລ້ວທີ່ຈະເອົາໄປໃຫ້ຄົນເຈັບນັ້ນ ກໍຈະໄດ້ຂຽນຊື່ຄົນເຈັບພ້ອມດ້ວຍບ້ານໃສ່ໃນຢາທຸກຢ່າງຂອງຄົນເຈັບທີ່ຈະເອົາໄປສັກ. ຫຼັງຈາກທີ່ນຳຢາທີ່ປຸງແລ້ວມາຮອດຫ້ອງຄົນເຈັບເນາະ, ເພື່ອລະບຸ ຫຼືວ່າເພື່ອປ້ອງກັນຄວາມຜິດພາດອີກເທື່ອໜຶ່ງ, ພະຍາບານເຮົາຈະໄດ້ລະບຸຊື່ຄົນເຈັບ ໂດຍທີ່ໃຫ້ຖາມຄົນເຈັບ, ຖາມຊື່ ແລ້ວກໍຖາມບ້ານຄົນເຈັບເນາະ ຕາມທີ່ຢາທີ່ຂຽນມາໃນຢານັ້ນ. ເຈົ້າ ສະບາຍດີ. ໃນນາມບຸກຄະລາກອນທາງການແພດ, ພວກເຮົາໄດ້ຮັບຄວາມໄວ້ວາງໃຈໃຫ້ດູແລຊີວິດຄົນເຈັບ. ຄົນເຈັບມີຄອບຄົວ ແລະ ໝູ່ເພື່ອນທີ່ລໍຖ້າ. ມັນຕ້ອງໄດ້ອາໄສຄວາມຮ່ວມມືທົ່ວໂຮງໝໍ ເພື່ອຮັບປະກັນວ່າຢາທີ່ສັ່ງມາແມ່ນຮອດຄົນເຈັບຢ່າງຖືກຕ້ອງ ແລະ ຄົບຖ້ວນ. ພວກເຮົາຕ້ອງຈື່ໄວ້ວ່າມະນຸດມີໂອກາດຜິດພາດໄດ້ ແລະ ຄວາມຕ້ອງອາໄສເຮັດວຽກເປັນທີມເພື່ອປ້ອງກັນຄວາມຜິດພາດນັ້ນ. ສະບາຍດີ. ວັນນີ້ເຮົາຈະມາທຳຄວາມຮູ້ຈັກກ່ຽວກັບໜ່ວຍງານກາຍະພາບບຳບັດຢູ່ໂຮງໝໍແຂວງອັດຕະປືເນາະ. ເພາະວ່າໜ່ວຍງານກາຍະພາບບຳບັດເປັນໜ່ວຍງານໜຶ່ງທີ່ສຳຄັນຫຼາຍເນາະ, ຊ່ວຍຟື້ນຟູຄົນເຈັບ ພາວະຫຼັງຜ່າຕັດ ຫຼືວ່າຈາກກະດູກຫັກເນາະ, ໃຫ້ຄົນເຈັບຟື້ນຟູກັບມາສູ່ພາວະປົກກະຕິ ຫຼື ທຽບເທົ່າປົກກະຕິ. ການກາຍະພາບບຳບັດບໍ່ແມ່ນການໃສ່ຢາ ຫຼື ສັກຢາ ຫຼືວ່າຜ່າຕັດເນາະ, ແມ່ນການຟື້ນຟູຄົນເຈັບດ້ວຍການເຮັດກາຍະພາບບຳບັດທີ່ຖືກຕ້ອງ ແລະ ຖືກວິທີ ຈຶ່ງສາມາດຊ່ວຍຟື້ນຟູຄົນເຈັບໄດ້ເປັນປົກກະຕິ. ຖ້າເຮົາເຮັດກາຍະພາບບຳບັດທີ່ຖືກວິທີ ແລະ ຖືກຕ້ອງ ຈະຊ່ວຍໃຫ້ຄົນເຈັບ ການປິ່ນປົວສັ້ນລົງ ແລະ ກະໃຊ້ເວລາໃນການພັກຟື້ນໜ້ອຍລົງ ແລະ ຄົນເຈັບສາມາດດີຂຶ້ນໄວຂຶ້ນເຈົ້າ. ເຈົ້າເນາະ ວັນນີ້ເຮົາຈະມາທຳຄວາມຮູ້ຈັກກ່ຽວການເຮັດກາຍະພາບບຳບັດເນາະ ເຊິ່ງກາຍະພາບບຳບັດຈະຈັດຢູ່ໃນສາມໝວດໝູ່ ແຕ່ວັນນີ້ເຮົາຈະມາຮຽນຮູ້ໜຶ່ງໃນສາມໝວດໝູ່ ກໍຄືໝວດໝູ່ກະດູກ ແລະ ກ້າມຊີ້ນເນາະ ການບໍລິຫານ ການເຮັດກາຍະພາບບຳບັດແບບໃດເນາະ ໃຫ້ຜູ້ຊົມໄປຊົມກັນເລີຍເຈົ້າ. ເຈົ້າເນາະ ເຮົາຈະມາເຮັດກາຍະພາບບຳບັດກະດູກ ແລະ ກ້າມເນື້ອເນາະ ທ່າທີໜຶ່ງກໍຄືທ່າບໍລິຫານຂໍ້ຕີນ ເພື່ອລົດອາການບວມຫຼັງຜ່າຕັດ ເພີ່ມການໄຫຼວຽນຂອງເລືອດ ໃຫ້ຄົນເຈັບນອນຫງາຍ ຂາທັງສອງຂ້າງຢຽດຊື່ ງໍຕີນຂຶ້ນ ແລະ ລົງ ເຮັດ 20 ຄັ້ງເນາະ ຫຼັງຈາກຄົບ 20 ຄັ້ງແລ້ວ ໃຫ້ຄົນເຈັບສະຫຼັບຂ້າງ ເຮັດອີກ 20 ຄັ້ງເນາະ. ເຈົ້າເນາະ ທ່ານີ້ເປັນທ່າທີສອງ ທ່າບໍລິຫານກ້າມເນື້ອທີ່ຕົ້ນຂາ ເພີ່ມຄວາມແຂງແຮງຂອງກ້າມເນື້ອໜ້າຂາ ໃຫ້ຄົນເຈັບຍົກຂາຂຶ້ນລົງຊ້າໆ ນັບຮອດ 20 ຄັ້ງເນາະ ແລ້ວຖ້າຄົບ 20 ຄັ້ງແລ້ວ ໃຫ້ຄົນເຈັບສະຫຼັບຂາອີກຂ້າງໜຶ່ງ ເຮັດໄປຮອດຄົບ 20 ຄັ້ງເຊັ່ນກັນ. ເຈົ້າເນາະ ທ່າຕໍ່ໄປເປັນທ່າທີສາມເນາະ ທ່ານີ້ແມ່ນທ່າບໍລິຫານເພີ່ມອົງສາໃນການເຄື່ອນໄຫວໃຫ້ຄົນເຈັບເນາະ ແມ່ນເຄື່ອນຂາເບື້ອງໜຶ່ງຂອງຄົນເຈັບອອກໄປທາງຂ້າງ ແລ້ວແນບຂາຂ້າງໜຶ່ງເຂົ້າມາດ້ານໃນເນາະ ໃຫ້ຄົນເຈັບທຳຊ້ຳ ເຮັດຊ້ຳຮອດ 20 ເທື່ອ ແລ້ວຫຼັງຈາກນັ້ນໃຫ້ຄົນເຈັບສະຫຼັບຂ້າງ ເຮັດຮອດ 20 ເທື່ອເຊັ່ນກັນ. ເຈົ້າເນາະ ທ່າຕໍ່ໄປເປັນທ່າທີສີ່ ທ່າບໍລິຫານເພີ່ມຄວາມແຂງແຮງຂອງກ້າມເນື້ອໜ້າຂາໃຫ້ຄົນເຈັບເນາະ ໃຫ້ຄົນເຈັບຍົກເຂົ່າຂ້າງໃດຂ້າງໜຶ່ງຂຶ້ນຕັ້ງເຂົ່າ ແລ້ວຄ່ອຍຢຽດຂາລົງເນາະ ເຮັດຮອດ 20 ຄັ້ງ ຖ້າຄົບ 20 ຄັ້ງແລ້ວໃຫ້ຄົນເຈັບສະຫຼັບຂ້າງ ເຮັດ 20 ຄັ້ງເຊັ່ນກັນ. ເຈົ້າເນາະ ທ່ານີ້ເປັນທ່າທີຫ້າເນາະ ສຳລັບການບໍລິຫານ ຄືທ່າບໍລິຫານກ້າມເນື້ອຂາສ່ວນລຸ່ມຂອງຄົນເຈັບໃຫ້ແຂງແຮງເນາະ ໂດຍທີ່ວ່າເຮົາຈະໃຫ້ຄົນເຈັບນັ່ງຢູ່ເທິງຕຽງ ແລ້ວຢ່ອນຂາລົງເນາະ ໃຫ້ຄົນເຈັບຍົກຂາຂ້າງໃດຂ້າງໜຶ່ງຂຶ້ນຊ້າໆເນາະ ແລ້ວນັບຂາລົງຊ້າໆເນາະ ເຮັດ 20 ຄັ້ງເນາະ ແລ້ວຖ້າຄົບ 20 ຄັ້ງແລ້ວໃຫ້ຄົນເຈັບສະຫຼັບຂາອີກຂ້າງໜຶ່ງ ປະຕິບັດເຊັ່ນດຽວກັນໃຫ້ໄດ້ 20 ຄັ້ງເນາະ ເພື່ອຟື້ນຟູກ້າມເນື້ອຂອງໜ້າຂາເນາະ ເພາະວ່າການເຮັດກາຍະພາບບຳບັດທີ່ດີ ເຮົາຄວນຈະເຮັດສອງຫາສາມຄັ້ງຕໍ່ວັນເນາະ ຈະຊ່ວຍຟື້ນຟູຮ່າງກາຍຄົນເຈັບໃຫ້ໄດ້ມີປະສິດທິພາບ ແລະ ຟື້ນຕົວໄວຂຶ້ນ. ສະບາຍດີເນາະ ມື້ນີ້ເຮົາຈະມາເວົ້າກ່ຽວກັບການກາຍະພາບບຳບັດ ວ່າມີຄວາມສຳຄັນແນວໃດ ເຊິ່ງການກາຍະພາບບຳບັດຈະຊ່ວຍໃຫ້ອະໄວຍະວະຂອງຮ່າງກາຍເຮົາຟື້ນຟູໄດ້ໄວ ເຊິ່ງມີຫຼາຍວິທີ ຫຼາຍຂັ້ນຕອນ ເຊິ່ງອີງຕາມອາການຂອງຄົນເຈັບ ວ່າຕ້ອງໄດ້ຮັບການປິ່ນປົວລັກສະນະແບບໃດ ໃຫ້ຄົນເຈັບມີຄວາມປອດໄພ ແລະ ກັບມາສູ່ສະພາວະປົກກະຕິ ຫຼື ທຽບເທົ່າປົກກະຕິ. ການກາຍະບຳບັດແມ່ນມີຄວາມສຳຄັນຫຼາຍ ເພື່ອຊ່ວຍໃນການຟື້ນຟູຄວາມບົກຜ່ອງຂອງຮ່າງກາຍ ເຊັ່ນ ກ້າມເນື້ອອ່ອນແຮງ, ແຂນຂາ, ຂໍ້ຕິດ, ຂໍ້ແຂງ. ຖ້າຫາກເຮົາບໍ່ໄດ້ຮັບການປິ່ນປົວໃນຊ່ວງໄລຍະເວລາທີ່ເໝາະສົມ ຈະເຮັດໃຫ້ຮ່າງກາຍຂອງເຮົາບໍ່ສາມາດກັບມາສູ່ໃນສະພາບປົກກະຕິໄດ້ ຫຼື ໃຊ້ເວລາໃນການປິ່ນປົວຍາວນານ. ດັ່ງນັ້ນ ເຮົາຈຶ່ງສ້າງວິດີໂອນີ້ຂຶ້ນມາເພື່ອຄວາມປອດໄພຂອງຄົນເຈັບ ແລະ ການກາຍະບຳບັດດ້ວຍຕົນເອງໄດ້. ສະບາຍດີ, ຂ້າພະເຈົ້າຈະມາຂໍອະທິບາຍຄວາມສຳຄັນຂອງວຽກງານການປິ່ນປົວໂດຍການຜ່າຕັດ, ເຊິ່ງມີຂະບວນການປະຕິບັດວຽກງານທີ່ເປັນຂັ້ນຕອນຢ່າງລະອຽດ ເພື່ອປ້ອງກັນຄວາມອັນຕະລາຍທີ່ອາດຈະເກີດຂຶ້ນແກ່ຄົນເຈັບ. ຄວາມຜິດພາດທາງການແພດ ເຖິງຈະເປັນສິ່ງທີ່ເກີດຂຶ້ນໄດ້ໃນທົ່ວໂລກກໍຕາມ, ແຕ່ທີມແພດເອງກໍບໍ່ປາດຖະໜາໃຫ້ມີຄວາມຜິດພາດເກີດຂຶ້ນ. ເພາະສະນັ້ນຈຶ່ງຕ້ອງມີຂັ້ນຕອນທີ່ລະອຽດ ແລະ ເປັນມາດຕະຖານ, ນັບຕັ້ງແຕ່ການກຽມກ່ອນຜ່າຕັດ, ການມອບຮັບຄົນເຈັບພ້ອມດ້ວຍເອກະສານ ເພື່ອສົ່ງຕໍ່ໃຫ້ທີມແພດໃນຫ້ອງຜ່າຕັດ ເພື່ອປ້ອງກັນບໍ່ໃຫ້ເກີດຄວາມຜິດພາດທີ່ສາມາດປ້ອງກັນໄດ້ ແລະ ທີມແພດຍັງຕ້ອງສືບຕໍ່ເອົາໃຈໃສ່ຕິດຕາມຄົນເຈັບຫຼັງຈາກທີ່ຜ່າຕັດສຳເລັດ ເພື່ອຄວາມປອດໄພຂອງຄົນເຈັບ. ສະບາຍດີ. ມາຮອດຂັ້ນຕອນນີ້ ແມ່ນການປະຕິບັດຄູ່ມືທີ່ເປັນມາດຕະຖານ ກໍຄືການທັກທາຍສະບາຍດີ ແລະ ແນະນຳຕົນເອງໃຫ້ຄົນເຈັບຮູ້, ຮັບຄົນເຈັບຈາກຕຶກນອນ ພ້ອມດ້ວຍຂຽນຮັບໃສ່ໃບພະຍາບານຢ່າງລະອຽດ, ກວດເອກະສານຄືນໃຫ້ລະອຽດກ່ຽວກັບຊື່, ນາມສະກຸນ, ບ້ານ ແລະ ຜົນກວດຕ່າງໆ, ກວດຮ່າງກາຍຄົນເຈັບຢ່າງລະອຽດ ພ້ອມດ້ວຍອາການຊີວິດ, ສົ່ງຄົນເຈັບເຂົ້ານອນຕຽງເພື່ອລໍຖ້າກຽມເຂົ້າຫ້ອງຜ່າຕັດ ແລະ ໃຫ້ກຳລັງໃຈຄົນເຈັບ ພ້ອມທັງແນະນຳບ່ອນທີ່ນ້ອງເພື່ອຈະນັ່ງລໍຖ້າໃນຂະນະທີ່ກຽມຜ່າຕັດ. ມາຮອດຂັ້ນຕອນນີ້ແມ່ນການກວດລາຍການກວດຄວາມປອດໄພໃນດ້ານການຜ່າຕັດ ຕາມເຊັກລິດຂອງໄຈກາທີ່ໄດ້ອອກແບບພ້ອມກັບສີ່ແຂວງພາກໃຕ້, ເຊິ່ງປະກອບມີການກວດກ່ອນການວາງຢາສະຫຼົບ, ກ່ອນການລົງມືຜ່າຕັດ. ໃນນີ້ຈະມີລາຍລະອຽດທາງດ້ານຊື່ຄົນເຈັບ, ວັນທີຜ່າຕັດ, ຫົວມະຕິພະຍາດ, ຊື່ແພດຜ່າຕັດ, ທີມງານວາງຢາສະຫຼົບ, ຊື່ພະຍາບານສົ່ງເຄື່ອງມື, ຄົນເຈັບຮອດຫ້ອງຜ່າຕັດເວລາໃດ, ເວລາເລີ່ມວາງຢາ ແລະ ເວລາເລີ່ມມີການຜ່າຕັດ. ເຊິ່ງຄົນເຈັບຈະຕ້ອງມີການລະບຸຕົວຕົນ, ຄົນເຈັບມີຄວາມຍິນຍອມ ແລະ ກະມີການໝາຍຂໍ້ຄວາມຕ່າງໆທີ່ໄດ້ບັນທຶກຢູ່ໃນເອກະສານດັ່ງກ່າວ, ຢັ້ງຢືນທີມແພດຜ່າຕັດ ແລະ ໄດ້ແນະນຳຊື່ເປັນທີ່ຮຽບຮ້ອຍໝົດທຸກຄົນ. ຊື່ຄົນເຈັບ ທ້າວ ນາງສາ, ຊື່ທ່ານໝໍຜ່າຕັດ, ທ່ານໝໍຜ່າຕັດນີ້ ທ່ານໝໍ ຈຸນ ອຸເມີນ ພ້ອມທີມງານ, ທ່ານໝໍວາງຢາສະຫຼົບ ລ ສີພະຈັນ ພ້ອມທີມງານ, ພະຍາບານສົ່ງເຄື່ອງມື ພ້ອມທີມງານ. ກ່ອນວາງຢາສະຫຼົບ, ຄົນເຈັບໄດ້ຢືນຢັນຕົວຕົນ, ທີ່ຢູ່. ຄົນເຈັບໄດ້ມີໃບຍິນຍອມແລ້ວ, ໄດ້ໝາຍຈຸດຜ່າຕັດແລ້ວບໍ່? ອຸປະກອນທີ່ໃຊ້ໃນການວາງຢາສະຫຼົບພ້ອມແລ້ວບໍ່? ເຄື່ອງວັດອົກຊີເຈນເອົາໃສ່ໃຫ້ຄົນເຈັບແລ້ວບໍ່? ມີປະຫວັດແພ້ຢາ ຫຼື ແພ້ອື່ນໆບໍ່? ມີຄວາມສ່ຽງຕໍ່ການແຍ່ຖອກຄໍ ແລະ ການສະໝັກຂີ້ສະເຫຼດບໍ່? ມາຮອດຂັ້ນຕອນນີ້ແມ່ນການກວດລາຍການກວດຄວາມພ້ອມໃນການຜ່າຕັດໃນພາກສ່ວນທີ 3 ກໍຄືການກວດເຊັກລິດກ່ອນຄົນເຈັບອອກຈາກຫ້ອງຜ່າຕັດ, ເຊິ່ງຕ້ອງມີພະຍາບານ, ແພດວາງຢາສະຫຼົບ ແລະ ແພດຜ່າຕັດ, ເຊິ່ງຕ້ອງໄດ້ໝາຍລາຍລະອຽດຊື່ຂອງການຜ່າຕັດ, ສຳເລັດໃນການນັບເຄື່ອງມື, ຜ້າຊັບ, ຜ້າແຊມ, ອຸປະກອນ, ການນັບ ຫຼື ບໍ່ໄດ້ນັບຕ້ອງໄດ້ຕິກລະອຽດ, ຊິ້ນສ່ວນທີ່ຈະສົ່ງຫ້ອງວິເຄາະ, ອ່ານຊື່ຊິ້ນສ່ວນພ້ອມຊື່ຄົນເຈັບ, ທີມແພດຜ່າຕັດ, ໝໍຜ່າຕັດ ຈະຕ້ອງໄດ້ມີການລາຍງານ ມີຫຍັງແດ່ທີ່ເປັນອາການທີ່ໜ້າເປັນຫ່ວງ, ມີການເຕືອນໃຫ້ກັບຄົນເຈັບກ່ອນອອກຈາກຫ້ອງຜ່າຕັດ. ຜ່ານແຕ່ລະຂະບວນການຂອງການຜ່າຕັດ, ທີມງານຜ່າຕັດຂອງພວກເຮົາໄດ້ມີການປຶກສາຫາລື ແລະ ກະເປີດໃຈແລກປ່ຽນຂໍ້ມູນຂ່າວສານຮ່ວມກັນ ຈົນກາຍເປັນວັດທະນະທຳຂອງອົງກອນເນາະ ແລະ ເຕືອນສະຕິໃຫ້ທີມງານທຸກທ່ານເນາະ ໃນການຄາດຄະເນຄວາມສ່ຽງ ແລະ ກະຊອກຫາວິທີປ້ອງກັນຄວາມສ່ຽງ ເພື່ອປັບປຸງໃຫ້ວຽກງານຂອງເຮົາໄດ້ຮັບການພັດທະນາດີຂຶ້ນເລື້ອຍໆ. ສະບາຍດີ, ນີ້ແມ່ນວິດີໂອສັ້ນ. ຂ້າພະເຈົ້າຈະມາອະທິບາຍຄວາມອັນຕະລາຍການບາດເຈັບຈາກການປັກແທງ ແລະ ມາດຕະການການປ້ອງກັນ. ການບາດເຈັບຈາກການປັກແທງມີຄວາມສ່ຽງຕໍ່ການຕິດເຊື້ອ HIV ແລະ ໄວຣັສຕັບອັກເສບເປັນຕົ້ນ. ບາງທ່ານອາດຈະຮູ້ຢູ່ແລ້ວ, ແຕ່ສິ່ງສຳຄັນທີ່ສຸດໃນການປະຕິບັດທາງການແພດກໍຄືການປະຕິບັດຕາມຂັ້ນຕອນພື້ນຖານໃຫ້ຖືກຕ້ອງ ແລະ ຮອບຄອບ. ພວກເຮົາຕ້ອງຮຽນຮູ້ມາດຕະການຄວາມປອດໄພ ເພື່ອໃຫ້ການດູແລທາງການແພດປອດໄພໃຫ້ແກ່ຄົນເຈັບ. ກ່ອນອື່ນໝົດ, ພວກເຮົາມາຮຽນຮູ້ວິທີການເຈາະເລືອດທີ່ຖືກຕ້ອງກັນກ່ອນ. ກ່ອນອື່ນໝົດ, ທ່ານໝໍຈະຕ້ອງໄດ້ມາຂຽນໃບສັ່ງກວດເລືອດໃຫ້ກັບຄົນເຈັບກ່ອນ, ເພື່ອຈະສົ່ງຕໍ່ໃຫ້ພະຍາບານໄປເຈາະເລືອດໃຫ້ກັບຄົນເຈັບ. ຫຼັງຈາກພະຍາບານໄດ້ຮັບໃບກວດເລືອດຈາກທ່ານໝໍແລ້ວ, ພະຍາບານຈະກວດເບິ່ງໃບວິເຄາະ, ເຊັກເບິ່ງຊື່, ອາຍຸ, ບ້ານ, ເມືອງຂອງຄົນເຈັບໃຫ້ຖືກຕ້ອງກັບໃບສັ່ງກວດ. ຂັ້ນຕອນຕໍ່ໄປແມ່ນກຽມອຸປະກອນການເຈາະເລືອດ, ກຽມສະຖານທີ່ໃນການເຈາະເລືອດ. ຂັ້ນຕອນຕໍ່ໄປແມ່ນການເຈາະເລືອດ. ກ່ອນອື່ນໝົດ, ສຳຄັນຕ້ອງເຂົ້າໃຈວ່າການບາດເຈັບຈາກການປັກແທງເກີດຂຶ້ນຕອນໃດ. ໃນລະຫວ່າງການເຈາະເລືອດ, ມີຄວາມສ່ຽງທີ່ຄົນເຈັບຈະເໜັງຕີງໃນເວລາເກັບຕົວຢ່າງເລືອດ. ກ່ອນທີ່ຈະເຈາະເລືອດເກັບຕົວຢ່າງ, ຕ້ອງແຈ້ງຄົນເຈັບຮູ້ວ່າຈະມີການເກັບຕົວຢ່າງເລືອດ ແລະ ຂໍຄວາມຮ່ວມມືຈາກຄົນເຈັບ ເພື່ອໃຫ້ຄົນເຈັບໄດ້ກຽມຕົວກ່ອນເຈາະເລືອດ. ຂັ້ນຕອນນີ້ແມ່ນພະຍາບານໄດ້ໃສ່ຖົງມື ແລະ ໄດ້ກຽມອຸປະກອນເພື່ອຈະເຈາະເລືອດໃຫ້ກັບຄົນເຈັບ. ຫຼັງຈາກທີ່ໄດ້ທຳການອະນາໄມບໍລິເວນທີ່ເຈາະເລືອດແລ້ວ, ພະຍາບານໄດ້ໃຊ້ເຂັມທີ່ອັດເຊື້ອໃນການເຈາະເລືອດ. ເຈາະເລືອດເກັບຕົວຢ່າງຄົນເຈັບມາເປັນທີ່ຮຽບຮ້ອຍແລ້ວ, ກໍໄດ້ທຳການຢຸດເລືອດບໍລິເວນທີ່ເຈາະເພື່ອບໍ່ໃຫ້ເລືອດອອກ. ຫຼັງຈາກນັ້ນກໍໄດ້ເອົາເລືອດທີ່ເຈາະມາໃສ່ໃນຫຼອດເກັບຕົວຢ່າງເພື່ອຈະສົ່ງຫ້ອງວິເຄາະ. ການບາດເຈັບຈາກການປັກແທງແມ່ນມີແນວໂນ້ມທີ່ຈະເກີດຂຶ້ນເມື່ອເຮັດກິດຈະກຳກ່ຽວກັບຂອງແຫຼມຄົມ ເຊັ່ນ ໃສ່ປອກເຂັມຄືນໃໝ່ ຫຼັງຈາກເຈາະເລືອດ ຫຼື ສັກຢາແລ້ວ. ຫຼື ປະເຂັມໄວ້ຂ້າງຕຽງແທນທີ່ຈະຖິ້ມລົງຖັງເກັບຂອງແຫຼມຄົມຢ່າງເໝາະສົມ. ນອກຈາກນີ້, ການໃສ່ຖົງມືສາມາດຫຼຸດຜ່ອນຄວາມສ່ຽງຂອງການຕິດເຊື້ອ ໃນກໍລະນີການບາດເຈັບຈາກການປັກແທງ. ສຳຄັນຕ້ອງມີກ່ອງເກັບເຂັມໄວ້ໃນລໍ້ເຮັດກິດຈະກຳທຸກຄັ້ງ ເພື່ອເກັບອຸປະກອນແຫຼມຄົມທີ່ໃຊ້ແລ້ວ. ພາລະກິດຂອງພວກເຮົາກໍຄືຊ່ວຍຊີວິດຂອງຄົນເຈັບ, ແຕ່ພວກເຮົາຈຳເປັນຕ້ອງປ້ອງກັນຕົວເອງ ແລະ ມັນຈຳເປັນທີ່ສຸດທີ່ພວກເຮົາຕ້ອງເຂົ້າໃຈ. ພວກເຮົາຕ້ອງປະຕິບັດຕາມຂັ້ນຕອນຂອງການແພດຢ່າງເໝາະສົມ ແລະ ລະມັດລະວັງ. ຖ້າວ່າມີກໍລະນີປັກແທງເກີດຂຶ້ນ, ຕ້ອງລາຍງານພະແນກທີ່ຮັບຜິດຊອບຢ່າງໄວ. ສິ່ງສຳຄັນທີ່ສຸດແມ່ນບໍ່ຢາກໃຫ້ຕຳໜິຜູ້ທີ່ຖືກປັກແທງ. ສະບາຍດີບັນດາທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ໄດ້ຮັບໂອກາດໄດ້ສະເໜີຫົວຂໍ້ທີ່ສຳຄັນທີ່ເປັນພື້ນຖານກ່ຽວກັບລະບົບການດູແລ ຫຼືວ່າເບິ່ງແຍງສຸຂະພາບຂອງພວກເຮົາ, ໂດຍສະເພາະແມ່ນກິດຈະກຳຄວາມປອດໄພຄົນເຈັບ ທີ່ເປັນພາລະກິດທີ່ສຳຄັນທີ່ຕິດພັນກັບບຸກຄະລາກອນທາງດ້ານການແພດທຸກທ່ານຢູ່ໃນສະຖານທີ່ບໍລິການປິ່ນປົວທຸກຄັ້ງ. ສຳລັບຈຸດປະສົງຂອງພວກເຮົາໃນຄັ້ງນີ້ກໍແມ່ນເພື່ອສ້າງສະພາບແວດລ້ອມຄວາມປອດໄພຂອງຄົນເຈັບທຸກທ່ານທີ່ໄດ້ຮັບການດູແລສຸຂະພາບທາງດ້ານການແພດ ເພື່ອໃຫ້ບັນລຸຕາມຈຸດປະສົງເປົ້າໝາຍໃນຄັ້ງນີ້. ກໍຈຳເປັນພວກເຮົາຈະຕ້ອງໄດ້ປັບປຸງຄຸນນະພາບຂອງການບໍລິການໃນການເບິ່ງແຍງສຸຂະພາບຂອງບຸກຄະລາກອນທາງດ້ານການແພດ, ພີ່ນ້ອງຄົນເຈັບ ແລະກະຄົນເຈັບ, ໂດຍສະເພາະແມ່ນການນຳສະເໜີກິດຈະກຳຜ່ານວິດີໂອຂອງສີ່ແຂວງພາກໃຕ້ ສອງສາມຫົວຂໍ້ ທີ່ຕິດພັນກັບວຽກງານຄວາມປອດໄພຂອງຄົນເຈັບ. ດັ່ງນັ້ນ ໃນກິດຈະກຳດັ່ງກ່າວທີ່ຈະເກີດຂຶ້ນໄດ້ ກໍແມ່ນການປະກອບສ່ວນ, ການປະສານງານຮ່ວມແຮງຮ່ວມໃຈຈາກຫຼາຍພາກສ່ວນ. ພວກເຮົາຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງ ໃນການມີສ່ວນຮ່ວມໃນຄັ້ງນີ້ຂອງບຸກຄະລາກອນທາງດ້ານການແພດທຸກທ່ານເນາະ, ພ້ອມທັງສ້າງຄວາມເຂັ້ມແຂງໃຫ້ຄົນເຈັບມີສ່ວນຮ່ວມຢ່າງຈິງຈັງໃຫ້ແກ່ສຸຂະພາບຂອງເຂົາເຈົ້າ. ດັ່ງນັ້ນ ຫົວຂໍ້ທີ່ກ່າວມາຂ້າງເທິງນັ້ນ ກໍແມ່ນເປັນຫົວຂໍ້ທີ່ສຳຄັນໃຫ້ພວກເຮົາໃນການເປັນບໍດີໃນການຈັດຕັ້ງປະຕິບັດໃນຕໍ່ໄປ. ຂໍຂອບໃຈ. ເພື່ອຄົນເຈັບ ເພື່ອຄົນເຈັບ ເພື່ອຄົນເຈັບ. ບໍ່ ຂ້ອຍບໍ່ຢາກ.